ເລື່ອງນີ້ໃຫ້ຊື່ມາວ່າ ຄຳອວຍພອນ. ຄຳອວຍພອນ ຢູ່ສະຖານທີ່ສູ່ຂວັນເຊົາໄຂ້ໃໝ່ແຫ່ງໜຶ່ງ. ຫຼັງຈາກຕູ້ເງິນລົ້ມນອນມອນເສື່ອມາ ແລ້ວກໍໄດ້ຟື້ນ ກໍເລີຍມີເຮັດມັດຂໍ້ຕໍ່ແຂນ ລູກຫຼານເຮັດໃຫ້. ໃນຫັ້ນ ພໍຮອດທີ່ຈານເກິ່ງ ນາມສົມມຸດ ຊິໄປມັດແຂນໃຫ້ພໍ່ຕູ້ແມ່ຕາວ່າຊັ້ນຊະ. ຈານເກິ່ງເວົ້າຂຶ້ນວ່າ ໂຕ ມາຊິມັດໃຫ້ນີ້ ແຂນຫັ້ນມານີ້ດູ. ຈັ່ງຕູ້ເງິນກໍເດມືໄປແລ້ວເວົ້າວ່າ ມັດໃຫ້ແມ່ເຖົ້າ ເອົາເງິນໃສ່ເອົາຫຼາຍແດ່ເດີ ວ່າຊັ້ນຊະ. ທາງເກິ່ງເລີຍເວົ້າຂຶ້ນວ່າ ເອີຍ ເງິນຄຳຫັ້ນມັນຂອງນອກກາຍ ບໍ່ມີຫຼາຍດອກ ຊ່ຳນີ້ລະຕູ້ ຊິອວຍພອນໃຫ້. ເວົ້າແລ້ວຈານເກິ່ງກໍເວົ້າຂຶ້ນວ່າ ໃຫ້ເຈົ້າຫັ້ນເສີນຄືແຫຼວ ແອວອ່ອນຄືນາງລຳ ໃຫ້ເຈົ້າແຂງຄືໄມ້ດູ່ ຢູ່ຈົນຕາຍເດີ.